ບໍ່ມີ ເປັນຄົນມາ 50 ປາຍກວ່າປີເນາະ 15 ປີເນາະ ປີນີ້ພໍດີຄົບຮອບ 15 ປີເນາະ ແຕ່ວ່າກໍຖືວ່າໄດ້ຜົນສຳເລັດເນາະ ຜົນສຳເລັດຈັ່ງໃດ ໄປອັນນັ້ນ ໂອ້ ຜົນສຳເລັດນີ້ກໍຄັນຊິເວົ້າແລ້ວກໍເລື່ອງຂອງຄວາມພູມໃຈກໍເທົ່າທີ່ເຮົາເຮັດໄດ້ເນາະ ມັນກໍບໍ່ໄດ້ຫຼວງຫຼາຍດອກ ແຕ່ເຖິງຈັ່ງໃດກໍຕາມ ເຮົາໄດ້ເຮັດໄດ້ສ່ຳໃດກໍເອົາສ່ຳນັ້ນ ແລະ ດ້ວຍຄວາມຕັ້ງໃຈກໍຕັ້ງໃຈ ຖ້າເຮົາມີຄວາມຕັ້ງໃຈແລ້ວມີຜົນສຳເລັດເທົ່າທີ່ເຮົາເຮັດໄດ້ເນາະ ກໍຖືວ່າ ພູມໃຈເນາະ ພູມໃຈເນາະ ເພາະວ່າເຮົາການໄດ້ຢູ່ໄດ້ມາໄດ້ 10 ປາຍກວ່າປີ ຖືວ່າປະສົບຜົນສຳເລັດ ແລະ ໂດຍສະເພາະຕອນທີ່ສ້າງບັດເນາະ ແບບຄົນກໍຫຼາຍແມ່ນບໍ່? ຄັນວ່າເວົ້າເລື່ອງເຖິງອັນນ່າ ປະຫວັດຂອງຮ້ານອາຫານນ້ອຍເຮົາກໍຈັ່ງວ່ານີ້ແຫຼະ ກໍດີໃຈເນາະ ແລ້ວເຮັດຈັ່ງໃດຈັ່ງຄ່ອຍຂຶ້ນມາຕັ້ງຮ້ານນະພີ່? ເລື່ອງຂຶ້ນມາຕັ້ງນີ້ມັນກໍ ເພິ່ນວ່າຄັນຊິເວົ້າກໍວິກິດເປັນໂອກາດກໍວ່າໄດ້ເນາະ ເພາະວ່າອັນນ່າ ຫຼັງຈາກເຮົາມາແຕ່ປະເທດທິມພູແລ້ວຫັ້ນນະ ເຮົາກໍຕ້ອງມາຖ້າອັນນ່າ ໃຫ້ມັນໄດ້ໜັງສືຢູ່ປະເທດເຢຍລະມັນນີ້ເນາະ ໄລຍະ 4-5 ປີ ຖ້າເປັນໄລຍະນັ້ນກໍເຮົາຕ້ອງໄດ້ໄປທຳງານ ແລະ ຫຼັງຈາກນັ້ນ ຫຼັງຈາກນັ້ນແລ້ວ ເຮົາກໍໄປຊອກຫາວຽກເນາະ ຈິງໆແລ້ວທັງສອງຜົວເມຍເຂົາກໍໄດ້ ພໍດີໄດ້ ຫຼັງຈາກເຮັດແລ້ວກໍໄດ້ໄປທຳງານຢູ່ທັງສອງຄົນ ແຕ່ເນື່ອງຈາກວ່າຕອນນັ້ນລູກກຳລັງຮຽນ ປ.1 ປ.2 ຫັ້ນນະ ຄັນວ່າຈັ່ງຊີ້ແລ້ວ ຄັນຫາກທັງສອງຄົນໄປທຳງານແລ້ວ ມັນຊິ ຕ້ອງມີເວລາແບ່ງ ມັນຊິບໍ່ມີເວລາໃຫ້ລູກ ຊັ້ນຈະຮ້ອງໃຫ້ມາດາມນີ້ອອກຈາກງານມາເບິ່ງລູກ ຕອນລູກໄປໂຮງຮຽນເຮົາຊິເຮັດຫຍັງລະ? ແລ້ວກໍມາເບິ່ງລູກ ແຕ່ມາເບິ່ງມາດາມນີ້ເຮັດວຽກຫຼາຍກວ່າມາເບິ່ງລູກໄດ້ນີ້ນະ. ບໍ່ ຕອນນັ້ນນະ ຕອນນັ້ນນະ ບັດນີ້ນະ ຈະຄິດອອກວ່າ ອ້າວ ອັນນັ້ນຊິເຮົານີ້ ເຮົາຈະຕ້ອງໄດ້ທຳສິ່ງບາງຢ່າງເພື່ອເຮັດກິນ ແລ້ວມາບວກກັນວ່າເປັນຫຍັງເຮົາເຮັດ ກໍຄືພາສາ ວັດທະນະທຳ ອາຫານ ທີ່ເຮົາບອກກັນຢູ່ປະມານ ມັນຈັ່ງຊີ້ແຫຼະ. ຫຼັງຈາກນີ້ແລ້ວຈະວ່າ ເຮົາກໍເອົາລອງເລື່ອງອາຫານນີ້ໄປ ກໍເລີ່ມຈາກນີ້ກໍມາຕັ້ງຢູ່ໝ້ອງນີ້ແຫຼະ ເອົາເວລາມາ ແຕ່ວ່າ ຈາກນັ້ນຈຶ່ງວ່າ ໂອ້ ຮອດຍາມໜາວມັນກໍໜາວ ໂອ້ ກໍມີຜົນສຳເລັດເລັກນ້ອຍ ກໍພໍດີວ່າໄປຊື້ເຮືອນ ແລ້ວກໍຕັ້ງເປັນຮ້ານອາຫານ ຮ້ານເພິ່ນຢູ່ ແຕ່ເພິ່ນກໍຢູ່ຊັ້ນເທິງ ກໍໝາຍຄວາມວ່າມາດາມເຮັດວຽກໄດ້ສະດວກ ເລື່ອງການໄປການມາ ແລ້ວກໍໄດ້ຢູ່ກັບລູກເຕົ້າ ອັນນີ້ກໍຖືວ່າດີ. ແລ້ວມື້ນີ້ເດ ສະນັ້ນຄິດວ່າຈັ່ງໃດຈະມາສະໜັບສະໜູນພັນທະມິດຂອງເຮົາ? ເລື່ອງຄວາມຕັ້ງໃຈນີ້ກໍຕັ້ງໃຈຢາກໃຫ້ບ້ານເມືອງລາວປ່ຽນແປງເນາະ ຢາກໃຫ້ບ້ານເຮົາມີປະຊາທິປະໄຕເນາະ ຄັນວ່າຈັ່ງຊັ້ນເຮົາຈະຕ້ອງມີຈຸດເລີ່ມນະ ຊັ້ນຄັນເຮົາບໍ່ເລີ່ມກໍຖ້າຜູ້ອື່ນ ຖ້າຈະ ຊິເລີ່ມເນາະ ຖ້າຜູ້ອື່ນບໍ່ເລີ່ມເດ້ ເຮົາຊິເຮັດຈັ່ງໃດ? ຊັ້ນເຮົາກໍເລີ່ມເລີຍ. ອັນນີ້ກໍເປັນຄັ້ງແລກ ຊິໄດ້ຮັບຜົນສຳເລັດແນວໃດ ຊິໄດ້ຮັບການຕອບຮັບຈັ່ງໃດເນາະ ແຕ່ວ່າກໍເລີ່ມຍ່າງແລ້ວ ຄົນລະຂັ້ນ. ອັນນີ້ລູກສາວ ລູກສາວນີ້ມາຊ່ອຍເພິ່ນ ມາຊ່ອຍຂາຍເຄື່ອງ ເອົາລູກເອົາເຕົ້າ ເອົາພີ່ເອົານ້ອງນີ້ແຫຼະມາ. ຄົນກໍຕ້ອງມ່ວນເນາະ ຕາມຜູ້ເຈົ້ານີ້ກໍໝາຍຄວາມວ່າເຮັດວຽກກັບໄດ້ທີ່ລູກຫຼານໄດ້ພົບກັນ ໄດ້ຢ່າງສຳພາດກັນ ເວົ້າວ່າກັນເນາະ. ອັນນີ້ກໍຖືວ່າ ທີ່ຈິງແລ້ວຫັ້ນນະ ຄົນລາວເຮົາຫັ້ນມີໂອກາດຫຼາຍເນາະ ອາຫານລາວນີ້ອາຫານດີເນາະ ແຊບ ແລ້ວກໍໄຂມັນນ້ອຍຈັ່ງຊີ້ນະ. ແລ້ວຖ້າຫາກວ່າ ຖ້າຫາກວ່າມີໂອກາດໄດ້ເອົາໄປເປັນອາຫານ ເປັນອາຊີບ ເປັນສຸຂະພາບ ເປັນອາຊີບຕົ້ນຕໍກໍຍັງໄດ້ ກໍຍັງໄດ້ນະ. ຈຶ່ງວ່າມັນກໍຈັ່ງຊີ້ແຫຼະ ແລ້ວເລື່ອງບັນຫາສ່ວນຕົວກໍເວົ້າໄດ້ສ່ຳນັ້ນກໍຊິສົມຄວນເນາະ. ກໍດີແລ້ວ ກໍດີແລ້ວ ກໍຂອບໃຈເນາະ ກໍຂອບໃຈ ຂອບໃຈທາງມາດາມວົງເພັດ ຂອບໃຈແທນພີ່ນ້ອງພັນທະມິດທີ່ວ່າເພິ່ນໃຫ້ການສະໜັບສະໜູນນະ ຄອບຄົວພັນທະມິດຂອງພວກເຮົາເນາະ ເປັນກຳລັງແຮງໃນມື້ນີ້ ເບິ່ງວ່າຊິປະສົບຜົນສຳເລັດເປັນແນວໃດ. ຖ້າຫາກວ່າປະສົບຜົນສຳເລັດທີ່ແນວໃດກໍ ຖ້າວ່າຍ້ອຍນ້ຳຕາ ຍ້ອຍນ້ຳຕາ ທາງມາດາມວົງເພັດກໍຊິສະໜັບສະໜູນພວກເຮົາອີກຕໍ່ໄປເນາະ ແມ່ນບໍ່? ຍັງຊິມີເທື່ອໜ້າຢູ່ບໍ່? ຍັງຊິມີເທື່ອໜ້າອີກ ຖ້າຫາກວ່າໄປເບິ່ງວ່າລາຍໄດ້ລາຍຮັບເນາະ ຄັນມີໜ້ອຍໜຶ່ງໄດ້ຢູໂຣໜຶ່ງ ພວກເຮົາກໍຊິເຮັດອີກເນາະ ເພາະວ່າພວກເຮົາມີຫຼາຍຈຸດປະສົງທີ່ແຕກຕ່າງກັນ ພວກເຮົາຢາກປະຊາສຳພັນກັບຊາວບ້ານເນາະ ຊາວບ້ານ ພວກເຮົາເຕົ້າໂຮມຄົນດີ ຈະແມ່ນຄົນຊາດໃດກໍຢ່າເນາະ ພວກເຮົາກໍມາເຕົ້າໂຮມກັນ ເຂົາເຈົ້າກໍໃຫ້ຄວາມສະໜັບສະໜູນ. ນ ແລ້ວກໍສົນໃຈເນາະ ອັນນີ້ກໍສຳຄັນ. ຕໍ່ໄປພວກເຮົາກໍລອງມາພົບກັບມືກ້ອງເນາະ ທ່ານຜູ້ຊົມ. ມື້ນີ້ນະ ອ້າຍໃຫຍ່ເພິ່ນກໍມາຢາມ ໜ້າຈະແມ່ນໃຜເນາະ ມານີ້ຖືກນ້ອງສາວນີ້ໃຊ້ງານຢ່າງໜັກເລີຍ ໃຫ້ແຂ່ງບອນອີກມື້ນີ້ ເປັນປະທານ ຈະແມ່ນໃຜບໍ່ຮູ້ ຈັກໜ້ອຍໄປພົບກັບເພິ່ນເດີ. ປະທານເນາະ ຂອບໃຈຫຼາຍໆ ຂອບໃຈອ້າຍດວງຕາ ຂອບໃຈມາດາມກົງເພັດຄືກັນ.